ກໍເບິດທາງໃນເດ້ ໄດ້ມາຂົນເຄື່ອງຂົນຂອງຊ່ອຍພີ່ຊ່ອຍນ້ອງເພິ່ນ ບ້ານດ່ານຊ້າງ. ຄອກເປັດຄອກໄກ່ລິບປິດ ຢູ່ບ້ານດ່ານຊ້າງເນາະ ຟາກໄປລອຍຕໍ່ລະຫວ່າງບ້ານຫ້ວຍເຕີຍກັບບ້ານ ອັນນ່າ ໃກ້ຄຽງເນາະ ດ່ານຊ້າງເຮົານີ້ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເນາະ. ເມື່ອວານນີ້ຍັງບໍ່ປານນີ້ເພິ່ນວ່ານະ ພໍຢູ່ໄດ້ ມື້ນີ້ຍອມລະເພິ່ນວ່ານະ ໄປລະເພິ່ນວ່າ. ທາງປົກຄອງເມືອງ ທາງທະຫານເມືອງເຮົາເນາະ ມາຊ່ວຍພີ່ຊ່ວຍນ້ອງ. ມັນມັດເປັນຄືໄດ້. ນ້ອງທະຫານເມືອງໄຊທານີນະ ຊ່ວຍກັນ. ຍັງເຫຼືອ ອັນນ່າ ບ້ານນີ້ຍັງເຫຼືອຈັກຄອບຄົວນີ້ ພໍ່ບ້ານ? ຍັງຮອດ 10 ຮອດ 20 ຍັງເຫຼືອອີກ 10 20 ຄອບຄົວພຸ້ນບໍ່? ຮອດແທ້. ເອີ ບໍ່ແມ່ນກາຍອີກບໍ່ດູນີ້ 30-40 ຄອບຄົວພຸ້ນນີ້.